ບຸນພອນ ອະນຸໂມທະນາບຸນກຸສົນນຳຄະນະເຈົ້າພາບເຈົ້າສັດທາ ຄືທ່ານແມ່ຍືນ ແລະ ແມ່ອອກຫຼ້າເນາະ ທ່ານແມ່ຍືນ ແລະ ແມ່ອອກຫຼ້າ ມາເປັນຄະນະເຈົ້າພາບເຈົ້າສັດທາ ມີປັດໄຈສ້າງສາ ໂດຍສະເພາະສາລາວັດຈະເລີນໄຊ ບ້ານຫ້ວຍຫົງ ມີປັດໄຈຢູ່ 10 ລ້ານກີບ ມາຜູ້ດຽວ ມາຈາກຫຼັກ 21 ສາທຸ ມາບ້ານຫ້ວຍຫົງ ຮ່ອມເກົ້າ ເພິ່ນມີງານຈັດພິທີງານ ອະນຸໂມທະນາ ເພິ່ນມີງານຈັດພິທີ ເພິ່ນມີງານຈັດພິທີວາງສິລາເລີກສາລາໃຫຍ່. ເອົາເນາະ ຈະເລີນພອນຍາດໂຍມ ອຸບາສົກອຸບາສິກາເຮົາ ເຂົ້າມາເດີແມ່ເດີ ເຂົ້າມາໂມທະນາທານສ້າງສາ ວັດວາພະສາສະໜານຳກັນ ທຳບຸນທຳກຸສົນ ຄູບາອາຈານໄດ້ ມາແລ້ວນີ້ ເຮົາກໍຫາກະມາຮອດ ກຳລັງ ສ້າງສາສິ່ງທີ່ດີທີ່ງາມ ໂດຍສະເພາະ ສາສະນະວັດຖຸ ສິ່ງທີ່ເປັນສາສະນະສະຖານໃນສາສະໜານີ້ ກໍຂໍອະນຸໂມທະນາກຸສົນນຳຍາດໂຍມ. ອັນນີ້ທ່ານ ອັນນີ້ກໍຊິເປັນພິທີຢູ່ໃນງານເນາະ ກໍໂຮງທານກໍຫຼາຍໆ ໂຮງທານກໍຫຼາຍແທ້ຫຼາຍວ່າ ໂຮງທານມີຫຼາຍຄົນ ໂອ້ຍ ໃຜກໍມາວັດມາວາ ພັດຖືກມື້ວັນເສົາວັນທິດແດ່ ມື້ນີ້ຖືກວັນເສົາວັນທິດແດ່ ກໍເລີຍວ່າຄົນກໍຫຼາຍ ເຮັດງານໃຫຍ່ດຽວ ໂອ້ຍ ສາທຸບຸນວ່າ ເຮົາກໍໄດ້ມາຮ່ວມບຸນນຳເພິ່ນ ໄດ້ຖ່າຍພາບໄປເດີ ກຸສົນຜົນບຸນນຳເພິ່ນ ກ້ອງຖ່າຍພາບທີລະຄົນ ທີລະຄົນທີ່ແມ່ເພິ່ນເຂົ້າມາເດີ ໃສ່ບາດ ມີພິທີໃສ່ບາດ ອັນຄູບາ 75 ອົງ ຂໍອະນຸໂມທະນາບຸນກຸສົນນຳແມ່ສຸຊາດາເນາະ ແມ່ສຸຊາດາ ມີປັດໄຈມາໂມທະນາທານສ້າງສາສາລາວັດຈະເລີນໄຊຢູ່ 500,000 ກີບ ສາທຸ ພຸ້ນຈາກບໍລິຄຳໄຊພຸ້ນແຫຼະເນາະ ແມ່ເພິ່ນກໍຈາກບໍລິຄຳໄຊມາທັງຫ້າຫົກຄົນ ແລ້ວກໍຫຼັງຈາກນັ້ນກໍມີແມ່ອອກຄຳໄພ ໄຊຍະທຳ ໂມທະນາທານສ້າງສາວັດຈະເລີນໄຊຈາກບໍລິຄຳໄຊອີກ 100,000 ກີບ ສາທຸ ຄຳນຳສູ່ເດີ ອັນນີ້ຕໍ່ມາແມ່ອຸສາ ພົມມີວົງ ຈາກທ່າບົກ ເມືອງທ່າພະບາດ ບໍລິຄຳໄຊ ໂມທະນາສ້າງ ອັນນີ້ກໍເປັນໂຮງທານເນາະ ເຮົາເຮັດຢູທູບ ຢູທູບ ໂດຍ ເບິ່ງນີ້ ເພິ່ນມາເຮັດໂຮງທານ ເຂົ້າປຽກໃຫຍ່ ເສັ້ນໃຫຍ່ ເປັນຕາແຊບເນາະ ວ້າ ໂຕນ້ຳພຸດໆ ລວຍໆ ຄັກອີ່ຫຼີ ໂອ້ຍ ໄດ້ບຸນຫຼາຍໆເດີ ມາເຮັດໂຮງທານ ຈະເລີນສຸກເນາະ ແມ່ສຸນທະລີ ຈະເລີນສຸກພ້ອມຄອບຄົວ ມີແຕ່ໂຮງທານຫຼາຍໆ 1 ລ້ານກີບ ອັນນີ້ກໍຊິເປັນໂຮງທານເຂົ້າຈີ່ເນາະ ທານເຂົ້າຈີ່ ເຂົ້າຈີ່ໃສ່ນົມ ນີ້ກໍຊິເປັນໂຮງທານຕຳໝາກຫຸ່ງ ວ້າ ໝາກກອກນະງາມຂະໜາດເລີຍ ໝາກກອກ ໂຮງທານຕຳໝາກຫຸ່ງ ປີ້ງເຂົ້າຈີ່ ນີ້ເຂົ້າປຸ້ນອີກ ໂອ້ ເຕັມກະຕຸງເລີຍເຂົ້າປຸ້ນກະ ໂອ້ ໝາກຫຸ່ງກັບໝາກຫຸ່ງເຫີມອີກ ຄັກອີ່ຫຼີ ໂອ້ ມີແຕ່ແນວຄັກໆເລີຍ ໄດ້ບຸນຫຼາຍໆເດີ ໂອ້ ທາງນີ້ກໍຊິເປັນໂຮງທານນ້ຳ ໂຮງທານນ້ຳ ແລ້ວກໍທອດລູກຊີ້ນ ເພິ່ນກຳລັງທອດລູກຊີ້ນ ເປັນນ້ຳເປັບຊີ ເປັນທອດລູກຊີ້ນແດ່ ອັນນີ້ກໍຊິເປັນໂຮງທານຂົ້ວໝີ່ ທານຂົ້ວໝີ່ ອັນນີ້ກໍຊິເປັນໂຮງທານຂົ້ວໝີ່ເນາະ ຊາມບັກໃຫຍ່ຂົ້ວໝີ່ ເພິ່ນກໍຊິເຮັດເປັນອັນນີ້ ໃຜຢາກກໍມາຈັບເອົາ ອັນນີ້ກໍຊິເປັນນ້ຳດື່ມ ເປັນຂົ້ວໝີ່ ໂອ້ຍ ຄິດຮອດພໍ່ຕູ້ພໍ່ເດ້ ພໍ່ຕູ້ພໍ່ມັກແທ້ໃດ໋ຂົ້ວໝີ່ນີ້ ຂົ້ວໝີ່ປະເພດເສັ້ນນີ້ເພິ່ນມັກມັກ ຂະໜາດເລີຍ ຕຳບັກຫຸ່ງ ທອດລູກຊີ້ນ ໄປແລ້ວມັນກໍໄດ້ນ້ອງກໍມາ ທອດລູກຊີ້ນ ຄັກໆ ເບິ່ງເພິ່ນທອດໃໝ່ໆ ຮ້ອນໆເລີຍນີ້ ທານຫຼາຍຂະໜາດໂຮງທານມື້ນີ້ ນີ້ກໍຊິເປັນໂຮງທານເສັ້ນສະປາເກັດຕີ ຂົ້ວໝີ່ອີກ ກາເຟນົມ ເປັບຊີ ໂອ້ ໂຮງທານນີ້ຫຼາຍໆ ຫຼາຍໂຮງທານ ທາງນັ້ນກໍຊິເປັນໂຮງທານປີ້ງເຂົ້າເນາະ ປີ້ງເຂົ້າ ໂຮງທານປີ້ງເຂົ້າ ໂອ້ ຫຼາຍຂະໜາດນີ້ ເຂົ້າຈີ່ ຂາຍດີຂະໜາດເນາະ ເຂົ້າຈີ່ເນາະ ຂາຍດີຂະໜາດເລີຍ ທ ຂົ້າບ້ານຫ້ວຍຫົງເດີ ປີ້ງເຂົ້າບ້ານຫ້ວຍຫົງເພິ່ນວ່າ. ໃຜສົນໃຈໂຮງໝໍ ໂຮງໝໍໂຊກດີເດີ ຂາຍທຸກມື້ເດີ. ໂອ້ ເພິ່ນຂາຍທຸກວັນ ຕໍ່ໜ້າໂຮງໝໍໂຊກດີ ເພິ່ນວ່າຂາຍທຸກມື້. ໂດຍ ມື້ນີ້ເພິ່ນກໍເລີຍ ຕໍ່ງານໄດ້ເດີ. ມື້ນີ້ເພິ່ນກໍເລີຍມາເຮັດໂຮງທານຢູ່ວັດຫ້ວຍຫົງເນາະ. 390 ກ້ອນ. ຈັກກ້ອນກໍແມ່? 390. ປາໂຕ 390 ກ້ອນ ຜູ້ໃດເພິ່ນເອົາມາເຮັດໂຮງທານ. ເຂົ້າ 9 ໂລ ໄດ້ 390 ກ້ອນ. ເພິ່ນເຮັດກ້ອນນ້ອຍ. ສາທຸ ແມ່ໄດ້ບຸນຫຼາຍໆເດີ. ສາທຸ ອັນນີ້ກໍເພິ່ນກໍຊິມາຂາຍເຄື່ອງຄ້ຳຂອງຄູນເນາະ ເຄື່ອງວາງໃສ່ໃນງານນີ້ແຫຼະ ບ່ອນຊິວາງລົງສິລາເລີກຫັ້ນແຫຼະ ບ່ອນເອົາລົງຂຸມຫັ້ນແຫຼະ ບ່ອນຊິຫັ້ນເດ ເປັນງານນະເດ້ ຫຼາຍຄົນຫຼາຍແທ້ຫຼາຍວ່າ. ທາງນັ້ນກໍຊິເປັນໂຮງທານເຂົ້າຈີ່ໄດ໋ ເບື້ອງນັ້ນ ເບື້ອງນັ້ນກໍຊິເປັນໂຮງທານເຂົ້າຈີ່ ເປັນໂຮງທານເຂົ້າຈີ່. ໂອ້ ໂຮງທານເຂົ້າຈີ່ນີ້ຫຼາຍຂະໜາດ. ອັນນີ້ ມີແຕ່ເຂົ້າ ມີແຕ່ເຂົ້າ ກິນເຂົ້າ ມີແຕ່ເຂົ້າເດີ. ເດ້ ເພິ່ນເປັນຄົນໄທ ເພິ່ນມາເຮັດໂຮງທານຢູ່ບ້ານເຮົາ ເພິ່ນປີ້ງເຂົ້າຈີ່. ເອົາເລີຍເດີ ກະດຳເຂົ້າມາໃສ່ທາງນີ້ຂອງນ້ອງ. ຊື້ແດ່ເດີໄມ້ໜຶ່ງ. ຂອບອົກຂອບໃຈຫຼາຍເດີ ບຸນຄ້ຳນຳສູ່. ເຈົ້ານີ້ຂາຍກັນຫຼາຍສິບປີແລ້ວ. ເຮົາກໍຊິຊີມເຂົ້າຈີ່ເນາະ ໂຮງທານ. ຮອດເງິນ ຂຶ້ນຮອດປະຕູພໍເດ້. ຄືພໍ ຄືພໍຄື ໃຜກະແນມເບິ່ງ ຫົວໂລ້ນ ບໍ່ສົນດອກເນາະ ໂລ້ນແຕ່ຜົມ ໃຈບໍ່ໄດ້ໂລ້ນເນາະ FC ເນາະ. ມາເດີ ມາຊີມໄດ້. ອັນໂລ້ນແຕ່ຜົມ ໃຈບໍ່ໄດ້ໂລ້ນເນາະ FC ເນາະ. ເບື່ອກໍຄືໄປໃສ່ວິກແດ່ວ່າ ມັນມຸນມັດຫົວ ຄັນໜັງຫົວ. ເວົ້າຄືແທ້ໆ ເພິ່ນບໍ່ມີເງິນຊື້ວິກໃສ່ ກໍເລີຍເວົ້າໄປ. ນີ້ງາ. ນຳຄອບຄົວ ຂໍອະນຸໂມທະນາບຸນກຸສົນນຳຄອບຄົວແມ່ອອກຕີ ມີປັດໄຈອະນຸໂມທະນາ 50,000 ກີບ ສາທຸ ຈາກບໍລິຄຳໄຊ. ຈັກໜ່ອຍເພິ່ນຊິເຂົ້າພິທີໃສ່ບາດ. ອັນນີ້ກໍຊິເປັນບາດເນາະ 75 ບາດ. ອັນນີ້ ອັນຜູ້ໃດເພິ່ນພ້າວເພິ່ນກໍໃສ່ກ່ອນ ແລ້ວເພິ່ນກໍເມືອກ່ອນ ແຕ່ເຮົາຫັ້ນບໍ່ໄດ້ພ້າວ ເຮົາກໍຖ້າເພິ່ນກ່າວຄຳຖວາຍ ເຮົາຈັ່ງຊິໄດ້ໃສ່ບາດເນາະ. ເຮົາ ເພິ່ນບໍ່ໄດ້ກ່າວຄຳຖວາຍ ເຮົາກໍລໍນັ່ງລໍຖ້າສາກ່ອນ. ລະຫວ່າງລໍຖ້າ ເຮົາກໍເລາະຫາຖ່າຍຄລິບໃຫ້ FC ເບິ່ງ ໃຫ້ FC ຕິດຕາມເນາະ. ເຮົາກໍລະຫວ່າງທີ່ເຮົາອັນຍັງລໍຖ້າ ພະສົງເພິ່ນຍັງບໍ່ທັນມາພ້ອມກັນຫຼາຍອາດຫຼາຍອົງ ເຮົາກໍເລີຍວ່າ ມານັ່ງເລາະ ມາຫາຍ່າງເລາະຖ່າຍຄລິບ ເພື່ອຈະໃຫ້ FC ຕິດຕາມ ພໍໄດ້ຍອດວິວ. ພໍ່ຕູ້ພໍ່ແຮ່ງຈົ່ມຢູ່ ໂອ້ຍ ຍອດວິວນີ້ຕົກລົງຫຼາຍແລ້ວ ຊ່ວງຈະໄປບວດນີ້ ເພິ່ນວ່າ ຍອດວິວຕົກລົງຫຼາຍແລ້ວ ເພິ່ນວ່າ. ສະເພາະຈັ່ງບໍ່ມີລາຍໄດ້ເຂົ້າ ເພິ່ນວ່າ ໃນຈັ່ງເຂົາຍັງບໍ່ອະນຸຍາດໃຫ້ລາຍໄດ້ເຂົ້າ ເພິ່ນວ່າ ຍ້ອນວ່າອັນເຈົ້າຢູ່ໃນວັດຫຼາຍມື້ ເພິ່ນວ່ານີ້ແຫຼະ ແລ້ວກໍບໍ່ໄດ້ຖ່າຍຄລິບລົງ ບໍ່ໄດ້ຖ່າຍຄລິບລົງ ແລ້ວກໍເລີຍວ່າຍອດວິວບໍ່ຂຶ້ນ. ເພາະສະນັ້ນຈັ່ງວ່າ ໂອ້ຍ ຝາກໃຫ້ FC ພໍ່ຕູ້ພໍ່ FC ເລີຟລີວິງລາວ ຕິດຕາມຊ່ອງເລີຟລີວິງລາວ ຕິດຕາມຊ່ອງພໍ່ຕູ້ພໍ່ ກົດໄລ້ ກົດແຊ ກົດ Subscribe ກົດຕິດຕາມໃຫ້ເດີ ເພື່ອພໍ່ຕູ້ພໍ່ຈະມີກຳລັງໃຈເນາະ ພໍ່ຕູ້ພໍ່ມີກຳລັງໃຈ ມີກຳລັງໃຈ ແລ້ວກະຂໍໃຫ້ FC ຄອມເມັນຫຼາຍໆຫັ້ນແຫຼະ ພໍໄດ້ໃຫ້ພໍ່ຕູ້ພໍຕອບຄອມເມັນ ພໍດີເພິ່ນດີໃຈ ເພິ່ນໄດ້ຕອບຄອມເມັນ ເພິ່ນກໍດີໃຈແຫຼະ ພໍ່ຕູ້ພໍນັ້ນໄດ້ຕອບຄອມເມັນ ແລ້ວກໍຫົວຢູ່ ບາງມື້ກໍຫຼັບຄາໂທລະສັບ ໂອ້ຍ ຕອບຄອມເມັນ FC ຫຼາຍ ແລ້ວກໍບໍ່ຮູ້ເມື່ອ ເມື່ອຍ ເພິ່ນວ່ານອນບໍ່ຮູ້ເມື່ອ ເພິ່ນວ່າ ແລ້ວກໍຫົວ ລະເວົ້າແລ້ວກໍຫົວ ສຽງຫົວເພິ່ນດັງໆ ຮາໆໆ ນະ. ໂອເຄ ເຮົາກໍຂອບມົກຂອບໃຈ FC ເບິດທຸກຜູ້ທຸກຄົນເນາະ ທີ່ໄດ້ກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄ ຂໍໃຫ້ຍອດວິວຂຶ້ນຫຼາຍໆເດີ ເພື່ອຈະໄດ້ມີລາຍໄດ້ເຂົ້າມາໃນຢູທູບເນາະ. ເຮົາກໍຂອບມົກຂອບໃຈນຳເບິດທຸກຜູ້ທຸກຄົນ ສາທຸ ຂອບມົກຂອບໃຈຫຼາຍ FC.